ສະບາຍດີຈຸເຈົ້າ ມື້ນີ້ຊິເຮັດກິນໄກ່ເນາະ ເຄື່ອງໃນໄກ່ ຊິຂົ້ວມັນ ນີ້ລ້າງຮຽບຮ້ອຍ ຕີນມັນ ລ້າງເນາະ ຕັດຕີນມັນກ່ອນ. ຫາກຂ້ອຍບໍ່ຢາກກິນປານໃດດອກ. ນີ້ເຄື່ອງໃນມັນເນາະ ລ້າງ ຕັດ ຕັດ ຂົ້ວທຸກຄົນ ເຮັດກິນ ເຮັດແຊບໆ ບໍ່ ຊອຍ ເຮັດວຽກໃຫ້ເພິ່ນຫັ້ນ ມື້ໜຶ່ງ ໄຕໄກ່ ແລ້ວກະໄສ້ມັນ ແລ້ວກະຫົວມັນເນາະ ຕີນ ຖອກໃສ່ໝໍ້ ແລ້ວກະຊອຍໂຕນີ້ອີກ ຕັບມັນຍັງທັນເບິດ ຊອຍໃສ່ອີ່ຫຍັງນີ້ແຫຼະ ແລ້ວກະແກງ ບາດນີ້ຂົ້ວເນາະ ຕັດແລ້ວກະ ນີ້ຖອກໃສ່ ນີ້ກະຫົວມັນເນາະ ຕັດຕີນມັນ ຕັດໃສ່ໝໍ້ ຂົ້ວມັນ ຂົ້ວ ນີ້ຕັດຫົວອີກ ຊິຂົ້ວ ຂົ້ວໃສ່ຜັກເນາະ ຍອດໝາກເລັ່ນເນາະ ໃສ່ຍອດໝາກເລັ່ນ ຍອດໝາກເລັ່ນເກັບຫຼາຍໆ ຊິໃສ່ຂົ້ວໄກ່ ຕັດກ່ອນ ຕັດແກງໃສ່ ຕັດເຄິ່ງ ໃສ່ ນີ້ກະໃສ່ຫອມບົ່ວອີກ ຕັດເຄິ່ງ ຕັດ ໃສ່ຫຼາຍໆໂລດ ມັນຄາວ ແກະຄາວ. ອັນນີ້ກະຜັກຫອມຈີນເນາະ ໃສ່ ອັນນີ້ກະຫົວສີໄຄອີກ ໃສ່ເບິດເລີຍ ທັບໆເນາະ ທັບ ໃສ່ ບາດນີ້ໃສ່ໝໍ້ ບາດນີ້ຕຳແຈ່ວໃສ່ ບາດນີ້ ຄົກບໍ່ລ້າງ ໃສ່ເກືອ ໃສ່ເກືອ ໃສ່ແປ້ງນົວເບິດເລີຍ ກິນແປ້ງນົວຫຼາຍ ເພາະວ່າມອຍຫຼົ່ນ. ຕຳແຈ່ວບາດນີ້ ຕຳມັນແຫ້ງ ຕັບ ຕຳໃສ່ນ້ຳເນາະ ໃສ່ນ້ຳແລ້ວຖອກໃສ່ ບາດນີ້ຂົ້ວ ແກງໄກ່ເຂົາເອີ້ນ ແກງບາດນີ້ ໃສ່ຫຼາຍໆ ສຸກລະ ສຸກກະປົງອອກ ຕັກ ວ້າຍ ບໍ່ເຫັນຮຸ່ງປານໃດເດີທຸກຄົນ ຕັກອອກກິນບາດນີ້ ມາເດີກິນເຂົ້າ ຫອມເພິ່ງໆ ໂອ້ ແຊບ.